ເນາະ ເຄື່ອງເຮົາກໍບໍ່ໄດ້ໜ້ອຍເດ້ນີ້ເນາະ ຊ່າງນີ້ກະ ເຕີບໜຶ່ງ. ອໍ ເຕີບໄດ໋ຜູ້ ທາງນັ້ນ ຈັກໝົດແລ້ວບໍ່ຢູ່ເຮືອນນີ້? ເອົາມືເອົາແລ້ວກໍສົ່ງຕໍ່ໃຫ້ທາງໄອ້ຊ່າງເພິ່ນເດີ ຊຸມເຈົ້າເດີ. ເອົາ ໂດຍ ຂອບໃຈເດີ. ດຽວຈົບພຸ້ນລະຈັ່ງອັນນີ້ ດຽວຊິວ່າມີໃຜແດ່ເນາະ. ຂອບໃຈ. ໂດຍ ໂອ້ຍເນາະ ເອົາ ຂອບໃຈທາງອັນ ຂອບໃຈເດີ ຊ່າງເຮົານຳເນາະ. ເອົາ ບັດນີ້ບໍ່ຊຽງຖາມກ່ອນ ບັດນີ້ຖາມດ້ວຍຄວາມເຕັມໃຈເດີ. ໂດຍ. ອັນນ່າ ເປັນຈັ່ງໃດ ດີໃຈຢູ່ບໍ່ໄດ້ຫ້ອງນ້ຳ? ດີໃຈແຮງ. ດີໃຈແຮງແທ້. ທາງນ້ອງຮັງເດ້? ດີໃຈ. ໂອ້ຍ ເປັນໃດເດ້ເທິງນະເນາະ? ໃສ ເມືອແລ້ວບໍ່? ຍັງ. ພໍ່ຕາເມືອແລ້ວບໍ່? ເມືອແລ້ວ. ອໍ ພໍ່ຕາເມືອແລ້ວ. ໂດຍ. ໂອ້ ເຫຼືອແຕ່ພະລັກນ້ອຍໄດ໋ຢູ່ເທິງພຸ້ນນະເນາະ. ມາເບິ່ງ ມາເບິ່ງເດີ ຫ້ອງນ້ຳເດີ ແລ້ວໄດ໋ບາດນີ້. ຫາມ້ຽງຫາຫຍັງມາກິນໄດ໋ ສະຫຼອງໄດ໋ມື້ແລງ. ຂາໝູ ຂຶ້ນຫ້ອງນ້ຳບໍ່? ໃຫ້ເຈັບທ້ອງເບິດຄືນແລ້ວ ຈັ່ງເຮົາວ່າສະຫຼອງ. ບໍ່ໄດ້ຂຶ້ນຫ້ອງນ້ຳບໍ່? ໂອ້ຍ ເອົາ ຕາມນັ້ນແຫຼະ ບາດນີ້ພີ່ນ້ອງເນາະ ຕິດຕາມນຳກັນເບິດມື້ເບິດເວັນ ບໍ່ໄດ້ໄປທາງໃດເດ້. ທາງບໍ່ຊຽງກໍໂຫຼດໄປທາງເຮືອນຂອງນ້ອງສອນ ແລ້ວກໍໂຫຼດມານີ້ພີ່ນ້ອງເອີຍ ໂຫຼດມານີ້ແລ້ວກໍຮຽບຮ້ອຍແລ້ວ ບາດນີ້ພີ່ນ້ອງເນາະ. ເຫຼືອແຕ່ເກັບຕົກເລັກໆນ້ອຍໆ ແຕ່ວ່າທາງວຽກທາງຊ່າງເຮົານີ້ກໍຮຽບຮ້ອຍແລ້ວ ເພາະວ່າເຫຼືອແຕ່ທາງຝັ່ງນັ້ນພີ່ນ້ອງ ເຫຼືອແຕ່ເປັນລົມ ເພາະວ່າເປັນລົມເຮົາບໍ່ມີ ແລ້ວກໍເລີຍຊະລໍໄວ້ກ່ອນຫັ້ນແຫຼະບາດນີ້ເນາະ. ສາມມີມາແລ້ວກໍຈັ່ງຫາມາຕອກໃສ່ ແລ້ວກໍຈັ່ງຫານັອດ ເອົານັອດມາຈັບໃສ່ເອງກໍໄດ້ ອັນນັ້ນນະເນາະ ມັນບໍ່ຍາກດອກ ຕົວຝັ່ງນະພີ່ນ້ອງ ເພາະວ່າງົບເຮົາມັນເບິດ ແລ້ວກໍເລີຍເອົາເຮັດຕາມງົບຫັ້ນແຫຼະເນາະ. ນີ້ກໍໂອເຄແລ້ວ ນີ້ກໍພີ່ນ້ອງເອີຍ ທາງເຮົາກໍເກັບອຸປະກອນແລ້ວບາດນີ້ເນາະ. ໂອ້ຍເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເອີຍເນາະ. ພົບເຈີກັນກະນີ້ແຫຼະພີ່ນ້ອງເອີຍ ວຽກງານເຮົາກະສຳເລັດເປັນທີ່ຮຽບຮ້ອຍແລ້ວ ວັນນີ້ພີ່ນ້ອງເນາະ. ສຳລັບທັງຫ້ອງນ້ຳຫ້ອງໃນ ຈັບບາຍຊ່ວຍກັນຄົນລະໄມ້ຄົນລະມືເນາະ. ທາງຜູ້ຊຽງກໍເບິ່ງມີແຕ່ຫຍັງກໍກາວຕິດມື ຂາວໂຄນໂຕນຢູ່ ຍັງເປັນລອກເປັນປືດເປັນອັນນີ້ຢູ່ ເພາະວ່າຢາກຊ່ອຍລັນໃຫ້ມັນແລ້ວພີ່ນ້ອງ. ທໍ່ເຮົານີ້ເຫຼືອຢູ່ເສັ້ນໜຶ່ງເນາະ. ໂດຍ. ເອົາເກັບໄວ້ກໍໄດ້ ເອົາສອດໄວ້ນີ້ແຫຼະ ບາງເທື່ອໄດ້ເຈົ້າຕໍ່ໄປຈັ່ງໃດກໍຈັ່ງວ່າກັນເນາະ. ໂດຍ. ມັນເກີນນັ້ນແຫຼະພີ່ນ້ອງ. ໄປ ມາເບິ່ງວຽກງານກ່ອນເຮົາ. ໂອ້ ຮຽບຮ້ອຍເນາະ ໝ້ອງລ້າງຖ້ວຍລ້າງບ່ວງ ບັກໃຫຍ່ຄົມກວ້າງ. ວາງນີ້ກໍເອົາເປັນແທ່ນ ວາງນີ້ລ້າງໄຫຼລົງໄປພຸ້ນເລີຍ ທັງພີ້ເລີຍຊະ. ເອົາອັນນັ້ນໃຫ້ເດີ ຊ່າງ ຍັງບໍ່ທັນໄດ້ເຈາະບໍ່? ມັນໄປທາງໃດນະ? ຖ້ວມພີ້ບໍ່? ໂອ້ ຄ່ອຍລົງແຈນີ້ເລີຍເນາະ ຄັກໆໆ ພໍດີເລີຍ ເພາະວ່າໝ່ອງນັ້ນມັນລຽບ ໃຫ້ມັນໄຫຼເຂົ້າແຈໄປພີ້ເລີຍ. ເອົາ ນີ້ແຫຼະ ກອກນ້ຳໄປ ເອົາກະຖາງເຂົ້າມານີ້ ດຽວລໍໃຫ້ມັນແຫ້ງກ່ອນເນາະ. ໂດຍ. ໃຫ້ມັນແຫ້ງ ໃຫ້ມັນອັນນີ້ກ່ອນລະ ຈັ່ງອັນມາຂັດ ເອົາອັນກຽງຫັ້ນແຫຼະມາຂັດນີ້ ມັນເປັນວ່າປູນນີ້ມັນກະໂປດກະເປດຢູ່. ໂດຍ. ເອງມາຂັດ ຂັດແລ້ວເຮົາຖັງອອກໄປພຸ້ນ. ລໍໃຫ້ອັນນີ້ມັນແຫ້ງກ່ອນເນາະ. ດຽວເປີດນ້ຳເດີ. ລໍໃຫ້ມັນແຫ້ງກ່ອນຈັ່ງງ່າຍ ແລ້ວເຮົາຂັດມັນຈັ່ງບໍ່ອັນນີ້. ເປີດແຮງໆ. ມາສ້າງເຮົາກໍເກັບອຸປະກອນເນາະ. ໂອ້ຍ ໄປ ໂອເຄ ດຽວເບິ່ງນຳກັນພຸ້ນລະ ຂ້າງນອກພຸ້ນໄປ. ໃສ ປິດ ປິດແລ້ວບໍ່? ສາຍຢາງນີ້ກໍຂອງນ້ອງອອນແຫຼະ ສາຍຢາງນີ້ເນາະ. ໂດຍ. ດຽວມ້ວນໄວ້ໃຫ້ລາວກ່ອນກໍໄດ້. ໃຊ້ເບິ່ງເດີ ຂອງທາງຊ່າງອັນໃດມີຫຍັງແດ່ ເກັບຂຶ້ນລົດຂຶ້ນລາງເນາະ. ມີສວນບໍ່ ມີຫຍັງແດ່? ອັນນີ້ມື້ອື່ນຈັ່ງແກະມັນ ອັນນີ້ ໂດຍ ມັນແຫ້ງຄັກ ແກະແລ້ວກໍຈັ່ງເອົາດິນມາຖົມຂ້າງໆມັນ ນ້ຳມາທັງສີດບາດນີ້. ເປັນໃດ ເມື່ອຍຢູ່ບໍ່? ບໍ່ເມື່ອຍປານໃດ. ໃຊ້ນ້ອງຮັງໄດ້ຢູ່ເທິງບໍ່? ໂດຍ. ເກັບອຸປະກອນເນາະ ນີ້ ຮອບໆພີ້ກໍມີແຕ່ນີ້ແຫຼະ ເຫຼືອແຕ່ຊ່ອງລົມຕົວນີ້ ເພິ່ນເອົາແປ້ນຊ່ອງລົມນີ້ເບິດ ເອົາແປ້ນມາຕອກໃສ່ ແລ້ວກໍເອົາຂອບຂ້າງມາຍິງໃສ່ກໍແມ່ນໄດ້ແລ້ວນີ້. ຄັ້ງແລກນີ້ກະເນາະ ໂອເຄ ພີ່ນ້ອງເອີຍເນາະ ຄັກແລ້ວບາດນີ້ ໂອ້ ເນາະ ເຄື່ອງເຮົາກໍບໍ່ໜ້ອຍເດ້ນີ້ເນາະ ຊ່າງນີ້ກະ ເຕີບໜຶ່ງ ອໍ ເຕີບໄດ້ຜູ້ ທາງນັ້ນ ຈັກໝົດແລ້ວບໍ່ຢູ່ເຮືອນນີ້? ເຖິງເຮືອນໄດ້ເບິ່ງເດີ ຍັງລົດຈົກ ລົດຈົກ ບາດນີ້ເນາະ ແລ້ວວຽກແລ້ວ ບາດນີ້ທາງຊ່າງເຮົາກໍຈັ່ງວ່າກັນ ບາດນີ້ພີ່ນ້ອງເນາະ ມີວຽກງານແລ້ວຊິຕິດຕໍ່ຫາອີກເທື່ອໜຶ່ງ ຈັ່ງວ່າກັນ ຕໍ່ຫາອີກ ວ່າພໍໄດ້ນີ້ແຫຼະ ເບິ່ງນຳກັນ ທາງນີ້ກໍເລື່ອງຫ້ອງນ້ຳຫ້ອງໃນເຮົານີ້ກໍໂອເຄແລ້ວບາດນີ້. ໂອ້ ເບິ່ງມຸມໄກເນາະ ຄັກແລ້ວພີ່ນ້ອງເອີຍ. ງາມແລ້ວ ບາດນີ້ກອກນ້ຳກອກໃນນີ້ຕໍ່ຢູ່ຫັ້ນເລີຍ ເຮົາລ້າງຖ້ວຍລ້າງບ່ວງຢູ່ຫັ້ນເລີຍ ໄຫຼຈວດຢູ່ຫັ້ນເລີຍ. ຊາຍນີ້ເດ້. ມາ ບາດນີ້ເນາະ ກໍຊິໄດ້ມອບເງິນໃຫ້ທາງຊ່າງເຮົາແຫຼະ ບາດນີ້ພີ່ນ້ອງເນາະ ແລ້ວກໍໃຫ້ທາງອາເຈືອງ ທາງຄອບຄົວ ຝາກຂອບອົກຂອບໃຈທາງຜູ້ໃຫຍ່ເນາະ ມີໃຜແດ່ພີ່ນ້ອງເນາະ ດຽວເຮົາລຸ້ນຊົມເບິ່ງນຳກັນເນາະພີ່ນ້ອງເນາະ. ເອົາ ດຽວເຊີງໄປເອົາລາຍຊື່ກ່ອນເນາະ. ເອົາແມ່ ຂອງໂຕຫັ້ນ ເອີ ໂອ້ ເຮົາເນາະ ເອົາໝົດແຫຼະ. ມີຈີ່ບໍ່? ນີ້ເອົານີ້ອອກເນາະ ເນາະ ຄັກເດ້ນີ້ ນີ້ເດ້ ໄຟນີ້ ຈີ່ໜັງກ່ອນ ເນາະ ຈີ່ໜັງຢູ່ ຢາກນຳຢູ່ ໜັງທ່າແຂກເດ້. ໂອ້ ໜັງທ່າແຂກບໍ່? ແຊບແມ່ເຈ້ເພິ່ນໃຫ້ ນຸ່ມນະ. ໂອ້ ຄັກແລ້ວນີ້ເນາະ ງົວຂາວ. ດັງໄຟ ດັງໄຟ ຕຸໄຟ ເອົາຊະ ເອົາ ເຫຼືອຊະເມື່ອຈັກໜ້ອຍເນາະ ແລ້ວກໍຈັ່ງອັນນີ້ເລີຍ. ໂອ້ຍ ແມ່ນ ໄຟກໍມອດຊ່ຳບໍ່ຈັກບໍ່? ມອດແລ້ວ. ໜັງທ່າແຂກເນາະ ໂອ້ ຄັກເດ້. ອັນນີ້ໄປເຈີເນາະ ບໍ່ ເອົາຈີ່ໝົດແຫຼະ ກິນ ໝົດ ກິນໝົດ ບໍ່ ກິນໝົດແຫຼະ. ເບິ່ງເດີ ເດັກນີ້ເອົາໄປໄກໆນີ້ຫະ ຈັ່ງນັ້ນມັນແທງໄດ້ ພົ້ງໃສ່ໄດ້ຫະ. ເຫຼັກເຫຼືອເນາະ ເຫຼັກເຫຼືອ ດຽວເກັບໄວ້ກ່ອນ ເທື່ອມີອັນນັ້ນຈັ່ງມີງົບຕໍ່ ແລ້ວກໍຈັ່ງໃສ່ຕໍ່ອີກ. ໃສນ້ອງຮັງຢູ່ໃສ? ເອີ້ນ ຮັງເອີຍ ພັນລະຍາຈະລົງມາແມ່. ໃສຢູ່ໃນເອີຍ ມາເດ້ ບາດນີ້ແລ້ວຫ້ອງນ້ຳຫ້ອງໃນແຫຼະ ສາທຸ. ເອີ ຊິເຮັດຫຍັງກໍເຮັດໄດ້ບາດນີ້. ຕູ້ໄຟເນາະ ໂອ້ ຄັກເດ້ນີ້. ໂອ້ ໜັງໆ ນີ້ກໍບໍ່ໄດ້ແຕ່ເຫິງເລີຍ ບໍ່ໄດ້ຫຍ້ຳ. ເອົາ ມັນຄືສີຂາວແທ້ນີ້ ມັນແມ່ນຄວາຍຮ້ອນບໍ່ນີ້? ພະລັກນອນບໍ່? ພະລັກນ້ອຍນອນບໍ່? ເອີ ໃຊ່ ມາ ອັນນັ້ນ ບໍ່ຕິດ ເຈືອ ໂຈມໂຕະມາພີ້ລະ ເຂົ້າມາຮົ່ມພີ້ ລົງເຂົ້າມາຮົ່ມພີ້ ພໍໄດ້ນັ່ງນຳກັນນີ້ກ່ອນ ນັ່ງຄຸຍນຳກັນນີ້ຈັກໜ້ອຍກ່ອນ. ໂອ້ຍ ຈະຍົນກອງກໍບໍ່ໄດ້ ເອົ້າ ນອນເອົາເລີຍ. ນີ້ລະ ເຂົ້າຮົ່ມນີ້ລະ ພໍໄດ້ນັ່ງ ຢູ່ກາງນີ້ເລີຍ. ເອີ ເອົາ ຈຸໄຟກ່ອນກໍໄດ້ ເອົາ ໂດຍ ເອົາຊູໄວ້ໃຫ້ຕິດກ່ອນ ໄປ ດຽວນັ່ງໂນ່ນນີ້ກ່ອນ. ຍັງເພໂຕໂລມາຂຽນແຕ່ເຊົ້າ ຍັງບໍ່ຖອດໂຈ້ນີ້. ເປັນເອກະລັກ. ຍັງອັນນີ້ ຫໍ່ຍັງອັນນີ້ນະ? ເຂົ້າບໍ່? ເຂົ້າມາແຕ່ໃສນີ້ນະ? ໂອ້ ອັນເຂົ້າອັນແມ່ຍ່າ ອັນວ່າຊຸມເຈົ້າໄປນັ້ນ ຕອນນັ້ນຫັ້ນບໍ່? ໂດຍ. ໂອ້ ຮຽບຮ້ອຍເລີຍເນາະ. ໃຫ້ໃສ່ກະສອບແລ້ວບັດນີ້ເນາະ. ລາວແບ່ງໃຫ້ຈັກສອບຫັ້ນນະ? ອໍ ລາວບໍ່ແບ່ງ ເອົາໄປ. ເອົາ ພໍໄດ້ໜຶ້ງໄດ້ມາເນາະ. ເອົາ ປົກໄວ້ກ່ອນ ບັດແລ້ວຈັ່ງຫາຍມັນ. ເອົາ ຕາມນັ້ນແຫຼະພີ່ນ້ອງເອີຍ ຈູໄຟຈີ່ໜັງວ່າຊັ້ນເນາະ ແລ້ວຈັ່ງແຍກຍ້າຍ. ຢ້ານແລັບນີ້. ສະແດງວ່າອັນນີ້ເຄີຍຕີກັບຜູ້ຍິງນີ້? ບໍ່ ຖືກແລັບນີ້ເປັນບ້ານະເຂົາວ່າ. ຕີຜູ້ຍິງບໍ່ເຈືອງ? ແມ່ນ. ໂອ້ຍເນາະ ເອົາ ຖືກແລັບມັນເປັນບ້າບໍ່? ແມ່ນ. ກຳລັງເລົ່າເລື່ອງ ເປັນບ້າ ເຫດການ ຜູ້ຄລິບອັນນັ້ນ ເນາະ ຄລິບທີ່ເປັນກະແສໃນຕອນນີ້ ທີ່ເດັກນ້ອຍນ້ອງໆເພິ່ນລຸມຕີກັນຕອນນີ້ແຫຼະ ພີ່ນ້ອງ ຊື່ນ້ອງແປ້ງນັ້ນແຫຼະ. ຕີກັນນີ້ຫຍັງ ເຂົາຄືບໍ່ຄຸຍກັນດີໆເນາະ? ເດັກນ້ອຍພໍ້ກຸ່ມກັນລະ ຕ່າງຄົນກໍຕ່າງບໍ່ພໍໃຈກັນ. ຄຸຍກັນດີໆ ຈ້າ. ເດີ ລົງໄມ້ລົງມືເນາະ. ແຕ່ວ່າມັນຜິດພາດໄປແລ້ວ ມັນແກ້ໄຂຍາກບາດນີ້ ສັງຄົມຮັບບໍ່ໄດ້. ເອົາ ໄຟເຮົາກໍຕິດແລ້ວບາດນີ້ເນາະ. ໂດຍ. ໄປ ດຽວຈັ່ງຄ່ອຍຈີ່ສາມາບາດນີ້ເນາະ ມານັ່ງພີ້ກ່ອນ. ໃສນ້ອງຮັງເດ້ ຢູ່ໃສ? ໄປເບິ່ງຫ້ອງນ້ຳ. ນ້ອງຮັງ ເບິ່ງຫ້ອງນ້ຳບໍ່? ເອົາ ເປັນນີ້ໃດ ຄືຢູ່ບໍ່? ໃສ່ຄ້ອນເຮົາຕີໜັງ. ເອົາ ບໍ່ແລງໃຫ້ມັນ ອັນມັນແຫ້ງກ່ອນແລ້ວຈັ່ງຂັດໃໝ່ເດີ. ມັນຍັງປຽກຢູ່ ດຽວຂັດປຽກ ຕອນປຽກແລ້ວ ປຸຍມັນຊິອອກໄປເບິດ. ອັນປູນນະ ບໍ່ແມ່ນປຸຍພີ່ນ້ອງ ປູນນີ້ມັນຊິ ນີ້ເຂົາເຈົ້າຍັງທາ ຍັງເທພື້ນຢູ່ຫັ້ນນະ. ໄປ ດຽວເຮົາໄປຕຽງພຸ້ນກ່ອນ ໄປອັນນີ້ກ່ອນ ມອບເງິນໃຫ້ທາງຊ່າງເຮົາກ່ອນເນາະ. ໂອ້ຍ ກູຈະເຕັ້ນຢູ່ຕັ້ງແຕ່ ຊາຍນີ້ກໍເຫຼືອເນາະ ກັບແຮ່ ດິນບລັອກ ເຫຼືອກໍບໍ່ຫຼາຍດອກພີ່ນ້ອງເອີຍເນາະ ດຽວຈຶ່ງເກັບຕົກຈັ່ງມ້ຽນອັນນີ້. ໄປ ມານັ່ງພີ້ ເດີ ມານັ່ງໜ້າພີ້ແຫຼະ ແຊນນ້ອງຮັງນະ. ເອົາ ດຽວອັນ ເຮົາອັນລົບກວນອ້າຍແດ່ ຈັບກ້ອງໃຫ້ເຮົາແດ່. ດຽວເຮົາຊິອັນນີ້ກ່ອນ ອະທິບາຍໃຫ້ທາງພີ່ນ້ອງເພິ່ນອັນນີ້ກ່ອນ. ເອົາປານໃດຫັ້ນ. ເອົາລະບໍ່ ກົດລະບໍ່? ກົດແລ້ວ. ໄປ ຫຍັບເຂົ້າໄປທາງອ້າຍເພິ່ນ. ໃຊ້ນ້ອງຮັງມາແມ່ ມານັ່ງພີ້ກໍໄດ້. ດຽວຊິໄດ້ກິນນັ່ງແລ້ວກໍນັ້ນແຫຼະ ສະບາຍດີເນາະ. ເອົາ ໂອ້ຍເນາະ ຄັນຊິເວົ້າວ່າສະບາຍດີກໍເອົາອີກຮອບໜຶ່ງກໍໄດ້ຊະເນາະ. ເອົາ ສະບາຍດີເດີເນາະ. ຮຽບຮ້ອຍແລ້ວເຮົາບັດນີ້ເນາະ ຫ້ອງນ້ຳຫ້ອງໃນ ເຫຼືອແຕ່ເກັບຕົກຂັດເລັກໆນ້ອຍໆ ກໍແມ່ນໃຊ້ງານໄດ້ແລ້ວບັດນີ້ພີ່ນ້ອງເອີຍເນາະ. ໂດຍ. ທີມງານກໍແມ່ນເບິດແລ້ວໄດ໋ບາດນີ້ ມີແຕ່ວ່າຖ້າມີຫຍັງເພີ່ມເຕີມກໍຈັ່ງວ່າກັນ. ເກັບມ້ຽນແຖວນີ້ແຫຼະ ໃຫ້ມັນສະອາດສະອ້ານບັດນີ້ ໃຜໄປມາຫາສູ່ກໍຈັ່ງສະດວກສະບາຍ. ໃຜອີ່ດອກບັດນີ້ພີ່ນ້ອງ ຄັນວ່າບໍ່ໄດ້ເຂົ້າຫ້ອງນ້ຳເມືອງສອນກໍແລ່ນມາພີ້ບັດນີ້ ມີຢູ່ສອງໝ່ອງເນາະ. ແຕ່ວ່າຂໍຢ່າງດຽວໄດ໋ເນາະ ໃຫ້ມັນສະອາດແດ່ໄດ໋. ໂດຍ. ເຂົ້າມາແລ້ວລົດຈັກແມ່ນຫຍັງແມ່ນຢາ ລົດເກົາຫົວລົດນັ້ນຍ່າງໜີແລ້ວເດ້ ບໍ່ໄດ້ເວົ້າຫຍັງຫຼາຍເດ້. ອັນໃດກໍໄດ້ຫ້ອງນ້ຳແລ້ວກໍຮັກສາເອົາບັດນີ້ເດີ. ໂດຍ. ຮັກສາດູແລເອົາເນາະ. ໂດຍ. ວ່າມູນຄ່ານີ້ກໍຫຼາຍຢູ່ພີ່ນ້ອງ ແຕ່ວ່າລາຍລະອຽດສະຫຼຸບຍອດ ດຽວບໍ່ເຊີງຄລິບໜ້າກ່ອນ ດຽວຈັ່ງຊິມາແຈ້ງອີກເທື່ອໜຶ່ງວ່າເບິດເທົ່າໃດ. ໂດຍ. ເນາະ. ຈັກມື້ກໍຊ່າງເອົາເຮັດລວມເບິດນີ້ ໄດ້ບໍ່ອາທິດໜຶ່ງ? ກໍອາທິດໜຶ່ງນັ້ນແຫຼະ ປະມານນັ້ນແຫຼະ. ປະມານ ເຮົາມາເຮັດ ມັນເລີ່ມເຮັດນີ້ວັນທີຫຍັງ ຈຳໄດ້ບໍ່? ຫ້ອງນ້ຳນີ້ ເລີ່ມເຮັດຫ້ອງນ້ຳ. ຈັກແຫຼະ ຫຼົງລືມ. ເຕັມທີ່ປະມານອາທິດປາຍນີ້ແຫຼະເນາະ. ໂດຍ. ອາທິດນ້ອຍໆເນາະ ບາງມື້ກໍເຮັດບໍ່ໄດ້ເຕັມທີ່ເດ້ເນາະ ບາງມື້ກໍຢຸດໆນັ້ນແດ່. ອ່ະ ສຳລັບມີແຕ່ວ່າດຽວມອບເງິນອັນນີ້ໃຫ້ທາງຊ່າງເຮົາກ່ອນ ຕາມທີ່ເຮົາຄຸຍກັນນັ້ນແຫຼະພີ່ນ້ອງ. ຜິວນັ້ນໄວ້. ນີ້ແຫຼະເນາະ 4 ລ້ານກັບ 4 ແສນກີບເນາະ. ແມ່ນລະ. ນ້ອງຮັງ ນົບມືເອົາ ແລ້ວກໍສົ່ງຕໍ່ໃຫ້ທາງອ້າຍຊ່າງເພິ່ນເດີ ຊຸມເຈົ້າເດີ. ເອົາ ໂດຍ ຂອບໃຈເດີ. ດຽວຈົບພຸ້ນລະຈັ່ງອັນນີ້ ດຽວຊິວ່າມີໃຜແດ່ເນາະ. ຂອບໃຈ. ໂດຍ ໂອ້ຍເນາະ ເອົາ ຂອບໃຈທາງອັນ ຂອບໃຈເດີ ຊ່າງເຮົານຳເນາະ. ຄັນບໍ່ມີຊ່າງນີ້ກໍບໍ່ແລ້ວເດ້ພີ່ນ້ອງເອີຍ. ຕົກຊິບໍ່ນັບບໍ່ໄດ້. ຈັ່ງວ່ານັບໃໝ່ກໍໄດ້ເດ້ ເທື່ອມັນເກີນກໍເອົາໃໝ່ເອົາ. ຖ້າມັນຂາດແລ້ວກໍງຽບແລ້ວກ່ອນໄດ້ຊ່າງ. ເກີນບໍ່? ຄັກຢູ່ດອກເນາະ. ເອົາ ນ້ຳຢາງນີ້ໄວ້ກໍໄດ້ ເອີຍ ເນາະ. ເພິ່ນເຮັດນຳກັນສອງຄົນເນາະ ປົກກະຕິນີ້ ໂອ້ ແຕ່ເຮືອນຫຼັງໃຫຍ່ນີ້ກໍເຕັມເປັນທີມເດ້ພີ່ນ້ອງ ຫຼາຍຄົນຢູ່. ຄົບ ໂອເຄເນາະ. ໂອ້ຍ ຂອບໃຈ ຂອບໃຈ. ໂດຍ ບາດນີ້ເນາະ ກໍມີແຕ່ວ່າຫັ້ນແຫຼະພີ່ນ້ອງ ຂອບມຸກຂອບໃຈທາງຊ່າງເຮົານຳຫຼາຍໆເດີເນາະ. ຂອບໃຈຊ່າງຫຼາຍໆ ມີແຕ່ເພີ່ມເຕີມຈັ່ງໃດກໍດຽວຈັ່ງວ່າຈັ່ງຄຸຍນຳກັນອີກເນາະ. ແຕ່ວ່າວຽກງານເຮົາກໍສຳເລັດແລ້ວບາດນີ້ພີ່ນ້ອງເອີຍ. ດຽວໃຫ້ເພິ່ນຈີ່ໜັງຖ້າກ່ອນບາດນີ້ເນາະ. ດຽວທາງອາເຈືອງ ທາງນ້ອງຮັງ ໂດຍ ເນາະ. ມີຫຍັງຫັ້ນນະ ເວົ້າຄົນທ້ອງນີ້ເນາະ. ໂອ້ຍ ລາວກິນສົ້ມເກັ່ງຢູ່ບໍ່ເມຍເຈົ້າ? ເກັ່ງແຫຼະ ເກັ່ງ. ບໍ່? ມື້ນີ້ຈັກສະສອງຄາບ ກິນສົ້ມນະ. ໂດຍ. ຖືພາແຮ່ງມັກສົ້ມ ໝາກຖົ່ວແຮ່ ເທື່ອດຽວລະກິນຢູ່ເຮືອນເຂົາເຈົ້າຫັ້ນເທື່ອໜຶ່ງ. ໝາກຖົ່ວແຮ່ ພວກສົ້ມ ພວກໝ້ຽງ ພວກຫຍັງເລີຍເນາະ. ຂາມໂລດແມ່. ໂດຍ ໝາກຂາມແຫຼະລະກິນ ແລ້ວກໍອັນນັ້ນໝາກມີ ຊິຖ່າຍງ່າຍນະ. ກິນນີ້ແບບ ຄືບໍ່ຊ່ຳບໍ່ໄດ້ກິນເດ້ເນາະ ຄົນທ້ອງກິນສົ້ມນີ້ເນາະ. ມານັ່ງກ່ອນ ໂອເຄ ເນາະ ມີແຕ່ວ່າ ມາພີ້ບາດນີ້ເນາະ ດຽວຈັ່ງຊິແຈ້ງລາຍຊື່ຜູ້ໃຫຍ່ທີ່ເຮັດຫ້ອງນ້ຳນີ້ເດີ. ໂດຍ. ເນາະ ເອົາ ດຽວຈັ່ງນົບມືຂອບມົກຂອບໃຈທາງຜູ້ໃຫຍ່ເພິ່ນເນາະ. ໂດຍ. ຜູ້ແລກນີ້ກະທາງພໍ່ວັນດີພ້ອມຄອບຄົວ ໂດຍ ເນາະ ເປັນປັດໄຈເປັນເງິນກະ 5 ລ້ານກີບ ແລ້ວກະຜູ້ທີສອງນີ້ທາງພໍ່ສົມບັດ ແລ້ວກະທາງພໍ່ສົມພົງ ພ້ອມຄອບຄົວ FC ຢູ່ຝຣັ່ງເສດ 5 ລ້ານກີບເນາະ. ໂດຍ. ແລ້ວກະຜູ້ທີສາມເນາະ ຜູ້ທີສາມນີ້ທາງພີ່ໃຈດີຢູ່ທາງຝັ່ງໄທເນາະ ເພິ່ນບໍ່ໃຫ້ອອກຊື່ປະສົງອອກນາມ. ໂດຍ. ກະ 5,000 ບາດເນາະ ທີ່ເພິ່ນສົມທົບມາ ກະເຮົາໃຊ້ຊື້ເປັນຊາຍ ເປັນພວກປູນພວກຫຍັງນີ້ແຫຼະເນາະ ທີ່ ໂດຍ ແລ້ວກະມີທໍ່ມີຫຍັງແມ່ນເບິດເລີຍແຫຼະພີ່ນ້ອງເນາະ. ໂດຍ. ແລ້ວກະຜູ້ທີສີ່ກະແມ່ນທາງແມ່ອາດົງເນາະ ໂດຍ ທີ່ສົມທົບຄ່າສ້າງນີ້ແຫຼະເນາະ. ໂດຍ. ສ່ຳນີ້ແຫຼະເນາະ. ໂດຍ. ເບິດເທົ່ານີ້ບໍ່ ຫຼືວ່າມີອີກບໍ່? ໝົດ ໝົດແລ້ວ. ທີ່ບໍ່ເຊຍກໍສ່ຳນີ້ແລ້ວເນາະ. ໂດຍ. ເອົາ ດຽວຍອດລວມນີ້ຈັ່ງວ່ານຳກັນອີກເທື່ອໜຶ່ງພີ່ນ້ອງ ເພາະວ່າບິນຍັງຢູ່ໃນລົດພຸ້ນ ດຽວຈັ່ງມາສະຫຼຸບຍອດນຳກັນອີກເທື່ອໜຶ່ງເນາະ. ໂດຍ. ແຕ່ວ່າມື້ນີ້ກໍສຳເລັດລຸລ່ວງໄປດ້ວຍດີເນາະ ກະນີ້ແຫຼະພີ່ນ້ອງ ຊິໃຫ້ທາງນ້ອງໆເພິ່ນລົງມືກ່ອນກໍໄດ້ລະເດີ ຝາກຂອບມຸກ ໂດຍ ຂອບໃຈທາງ ຫຼັກໆເລີຍກໍທາງຄ່າສ້າງເຮົາເນາະ. ໂດຍ. ທາງພໍ່ວັນດີ ແລ້ວທາງພໍ່ສົມບັດເນາະ. ໂດຍ. ພໍ່ສົມບັດ ແລ້ວກໍທາງພໍ່ສົມພົງ ວ່າເປັນເງິນຄ່າສ້າງທີ່ເຊິ່ງຮັກໄວ້. ໂດຍ. ແລ້ວກໍທາງແມ່ອາດົງເດີ ເງິນ ໂດຍ ຈຳນວນນີ້ ແມ່ອາດົງນີ້ 1 ລ້ານກີບເນາະ. ໂດຍ. ພໍ່ສົມບັດ ທາງພໍ່ສົມພົງນີ້ກໍ 3 ລ້ານ ແລ້ວກໍອີກ 4 ແສນກີບນີ້ ທາງພີ່ໃຈດີຢູ່ທາງຝັ່ງໄທ ສົມທົບໃສ່ນຳກັນເລີຍເນາະ. ໂດຍ. ແລ້ວກໍທາງພໍ່ວັນດີ ເອົາ ລວມໆນຳກັນເລີຍເນາະ. ໂດຍ. ເອົາ ນັ້ນແຫຼະ ຂອບໃຈທາງພໍ່ສົມບັດ ແລ້ວກໍພໍ່ສົມພົງ ແລ້ວກໍພໍ່ ພໍ່ວັນດີ ພໍ່ວັນດີຫຼາຍໆເດີ ແລ້ວກໍເອື້ອຍໃຈດີ ແລະ ກໍແມ່ໃຈດີເດີ ຂອບໃຈຫຼາຍໆ ຂໍໃຫ້ຢູ່ດີມີແຮງເດີ ສຳລັບທີ່ສົມທົບຫ້ອງນ້ຳຫ້ອງໃນ ບໍ່ວ່າຈະເປັນເຮືອນຊານ ລານແປນ ດິນດອນຕອນຫຍ້າຂອງລູກຫຼານ ບໍ່ວ່າຈະເປັນນ້ອງ ກໍຖືວ່າຂອບມຸກຂອບໃຈທາງແມ່ໃຈດີ ແລ້ວກໍເອື້ອຍໃຈດີຫຼາຍໆ ໄປໃສມາໃສກໍຂໍໃຫ້ມີແຕ່ຄວາມສຸກ ຄວາມຈົງຈະເລີນເດີ ຂໍໃຫ້ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນເດີ ວາສະໜາສິ່ງໃດຂໍໃຫ້ເຈົ້າໄດ້ສິ່ງນັ້ນເດີ ສາທຸ. ໂອ້ຍ ເອົາ ທາງນ້ອງຮັງບາດນີ້ເນາະ ເວົ້າສັ້ນໆກໍໄດ້ລະ ເອົາ. ພໍ່ວັນດີ. ຂອບໃຈທາງພໍ່ວັນດີເດີ ແລ້ວກໍພໍ່ສົມພົງບໍ ພໍ່ສົມພົງ ແລ້ວກໍພໍ່ ພໍ່ຫຍັງ? ພໍ່ ວາດສະໜາ ພໍ່ສົມວັດ ພໍ່ສົມວັດ ພໍ່ສົມພົງ ພໍ່ວັນດີ ແລ້ວກໍພໍ່ວັນດີ ແລ້ວກໍແມ່ອາດົງ ແລ້ວກໍແມ່ອາດົງ. ຂອບໃຈຫຼາຍໆເດີ ຂໍໃຫ້ຢູ່ດີມີແຮງ ຂໍໃຫ້ອາຍຸໝັ້ນຂວັນຍືນ ສຸກກາຍສະບາຍໃຈເດີ. ຂໍໃຫ້ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນ ປາດຖະໜາສິ່ງໃດຂໍໃຫ້ເຈົ້າໄດ້ສິ່ງນັ້ນ. ແຕ່ນີ້ຕໍ່ໄປຂໍໃຫ້ລ່ຳລວຍເດີ ໃຫ້ສຸຂະພາບຮ່າງກາຍແຂງແຮງ ສາທຸ. ໂດຍ. ໂດຍ ເອົ້າ ບັດນີ້ບໍ່ຊຽງຖາມກ່ອນ ບັດນີ້ຖາມດ້ວຍຄວາມເຕັມໃຈເດີ. ໂດຍ. ອັນນ່າ ເປັນຈັ່ງໃດ ດີໃຈຢູ່ບໍ່ໄດ້ຫ້ອງນ້ຳ? ດີໃຈແຮງ. ດີໃຈແຮງແທ້. ທາງນ້ອງຮັງເດ້? ດີໃຈ ດີໃຈແຮງ. ບໍ? ໂດຍ. ບອກເລີຍໆ ພີ່ນ້ອງ ເຂົາວ່າຖ້າບໍ່ມີຜູ້ໃຫຍ່ຊ່ອຍ ຫຼືວ່າທີມງານເຮົານີ້ ກໍຄືເຮົາຮູ້ກັນຫັ້ນແຫຼະ. ໂດຍ. ຫາເຊົ້າກິນຄ່ຳ ແຕ່ລະມື້ເຂົ້າຊິຊື້ເຂົ້າ ອັນຊິກິນກໍຍັງບໍ່ມີເນາະ ໂດຍ ແຕ່ລະມື້ກໍ ໂດຍ. ອັນນີ້ກໍຖືວ່າເປັນບຸນກຸສົນທາງນ້ອງໆເພິ່ນ ແລ້ວກໍທາງຜູ້ໃຫຍ່ໃຈບຸນທີ່ມອງເຫັນ. ໂດຍ. ມອງເຫັນຫຍັງ? ມອງເຫັນກໍຂຶ້ນກັບຊຸມເຈົ້າເບິດຫັ້ນແຫຼະ ຄືອ້າຍບອກຫັ້ນແຫຼະ. ໂດຍ. ອ້າຍບອກຫຍັງເຈົ້າກໍເຮັດຕາມ ມັນກໍເປັນຜົນບຸນ. ໂດຍ. ຄັນວ່າອ້າຍບອກໄປເຮັດອັນນັ້ນ ເຈົ້າບໍ່ເຮັດ ເຈົ້າຍ່າງໜີ ເຈົ້າວ່າຊິໄດ້ອີກບໍ່ຊະ? ບໍ່ໄດ້. ເປັນຫຍັງຈັ່ງວ່າເອົາເຈົ້າມາເຮັດວຽກມື້ນີ້ນະ? ເພາະວ່າຢາກໃຫ້ໂຕນີ້ມັນແລ້ວ. ໂດຍ. ນັ້ນແຫຼະ ແລ້ວວ່າງານທີ່ວ່າເຮັດນຳຫວຽດນີ້ຫຍັງກໍແລ້ວແຕ່ ແຕ່ວ່າໃຫ້ຕັດກ່ອນ ແຕ່ວ່າເປັນໄປໄດ້ຫັ້ນນະ. ແມ່ນຢູ່ຫາກໍເລີ່ມງານ ກໍເລີຍວ່າຢາກໃຫ້ມາເອົາໂຕນີ້ໃຫ້ມັນແລ້ວກ່ອນ ແລ້ວເຮັດແລ້ວຈັ່ງວ່າກັນຫັ້ນນະ. ໂດຍ. ເພາະວ່າໂຕນີ້ມັນສຳຄັນທີ່ສຸດກໍຄືແລ້ວເດ້ ບັດນີ້ແລ້ວ ແລ້ວກໍເຮົາກໍມີແຕ່ວ່າສິ່ງທີ່ເຮົາຊິເຮັດຫຍັງບໍ່ໄດ້ ກໍມີແຕ່ຂອບມົກຂອບໃຈທາງຜູ້ໃຫຍ່ເພິ່ນແມ່ນບໍ່ລະ? ໂດຍ. ແມ່ນ. ນັ້ນແຫຼະ ກໍມີແຕ່ຄຳເວົ້າຄຳຈາ ຄຳອວຍພອນອວຍໄຊໃຫ້ທາງຜູ້ທີ່ເພິ່ນຊົດຊ່ອຍ ໃຫ້ເພິ່ນຄວາມຮູ້ສຶກດີໆ ເວົ້າແນວດີໆ ແນວອອກຫຼອກອອກຜົນຫັ້ນແຫຼະເນາະ. ໂດຍ. ສຳລັບທາງອ້າຍ ແລ້ວກໍທາງທີມງານນີ້ກໍມີແຕ່ວ່າສະແດງຄວາມຍິນດີນຳອີກລອບໜຶ່ງເນາະ. ໂດຍ. ມີແຕ່ວ່າໃຫ້ຕັ້ງມົກຕັ້ງໃຈກັບປະຄັບປະຄອງກັນເດີ ໂດຍ ບໍ່ໃຫ້ຜິດບໍ່ໃຫ້ຖຽງກັນ ບໍ່ໃຫ້ອັນນີ້ກັນເດີເຮີ້ຍເນາະ. ໂດຍ. ມີຫຍັງກໍຄ່ອຍເວົ້າຄ່ອຍຈາກັນໄດ໋. ນ້ຳຂຶ້ນກໍເອົາຫຍັງເກາະ ໄຟລຸກກໍເອົານ້ຳຫົດເນາະ. ໂດຍ. ແມ່ນວ່າໄຟລຸກຢ່າງດຽວນັ້ນໂຢ ກະລະມັງປິວເລີຍແຖວນີ້ ຕຳ ນ້ຳມັນຫົດ ບໍ່ໄຫວເດ້ເນາະ ຊ່າງເອົານ້ຳມັນເອັດຊັງຫົດບໍ່ໄຫວເດ້ ແລ້ວເນາະ. ໂດຍ. ໄດ້ເຮົາໄດ້ສ່ຳນີ້ແລ້ວກໍໄຄດອກບາດນີ້ ເຮືອນ ຫ້ອງນ້ຳ ຫ້ອງໃນ ທີ່ດິນທີ່ທາງ ມີພື້ນຖານນີ້ກໍມີແຕ່ວ່າຫາຢູ່ຫາກິນສ້າງພື້ນຖານເອົາບາດນີ້ເນາະ. ໂດຍ. ແຕ່ວ່າເລື່ອງການຊ່ວຍເຫຼືອຕໍ່ໄປນີ້ກໍ ມັນກໍຂຶ້ນຢູ່ກັບທາງຜູ້ໃຫຍ່ເນາະ. ໂດຍ. ຂຶ້ນຢູ່ກັບທາງຜູ້ໃຫຍ່ວ່າເພິ່ນຊິຊ່ອຍແບບໃດອີກ ນີ້ຍັງບໍ່ຮູ້ອັນນີ້ເນາະ. ໂດຍ. ເພາະວ່າເຮົາກໍບໍ່ປະຕິເສດພີ່ນ້ອງ ເພາະວ່າເຮົາມີແຕ່ໃນນາມສະພານບຸນ ເພິ່ນຢາກຊ່ອຍແນວໃດເຮົາກໍຊ່ອຍຢູ່ຫັ້ນແຫຼະ. ຈົນວ່າ ຈົນພີ່ນ້ອງບາງຄົນບາງເຂດກໍຈົນເບື່ອພຸ້ນແຫຼະ ຄັນຊິເວົ້າກັນເນາະ. ເພິ່ນກໍເຄີຍຖາມມາຫຼາຍ ພີ່ນ້ອງກໍວ່າຊ່ອຍແລ້ວຊ່ອຍອີກ ຊ່ອຍບໍ່ເປີດບໍ່ເບື່ອ. ມັນຂຶ້ນຢູ່ກັບຜູ້ຊ່ອຍນະພີ່ນ້ອງ ເຮົາບໍ່ສາມາດອະຄະຕິເພິ່ນໄດ້. ຖ້າອະຄະຕິເພິ່ນໄດ້ນີ້ ໂອ້ ເຮົາກໍຍິ່ງຢາກໃຫ້ຊ່ອຍຫຼາຍທົ່ວເຖິງຫັ້ນແຫຼະເນາະ. ເພາະສະນັ້ນມັນຂຶ້ນຢູ່ກັບບຸນວາດສະໜາ ຕ່າງຄົນຕ່າງຊ່ອຍຄືກັນ ອັນນີ້ເຮົາເຂົ້າໃຈນຳກັນພີ່ນ້ອງ. ໂດຍ. ແລະ ບັດນີ້ກໍຕິດຕາມເລື່ອງທາງລົດຈັກບາດນີ້ພີ່ນ້ອງເນາະ ທາງລົດຈັກ ມໍເຕີໄຊຮ້າງເຮົາ ອັນນີ້ກໍລຸ້ນນຳກັນເນາະ. ໂດຍ. ຈັກຊິມື້ໃດວັນໃດແຫຼະ ເພາະວ່າຍອດສົມທົບນີ້ຄືວ່າມີ 9 ລ້ານບໍ່ ລົດກໍຊິປະມານ 14 15 ລ້ານນີ້ກໍໄດ້ແລ້ວພີ່ນ້ອງ. ສ່ຳປະມານຂອງນ້ອງໄມ້ນ້ອງທານີ້ກໍໂອເຄແລ້ວເນາະ ທາງລົດຈັກນີ້ກໍ ຖ້າໄດ້ຕົວນີ້ນີ້ກໍ ໂອ້ ໂອເຄແລ້ວ ບັດນີ້ເຮັດວຽກເຮັດງານເນາະ. ໂດຍ. ສະບາຍ. ໄປ ຍິນດີນຳເດີ. ໂດຍ. ດຽວຈັ່ງມາວ່າມາຄຸຍ ຈັ່ງມາເຄຍຕົວນີ້ ດຽວມາເບິ່ງນຳກັນອີກເທື່ອໜຶ່ງເນາະ. ໂດຍ. ໄປ ຈີ່ນັ່ງກ່ອນ ບັດນີ້ໄຟໄໝ້ພື້ນເບິດແລ້ວພີ່ນ້ອງເອີຍ. ໂດຍ. ໂອ້ຍເນາະ ໄປເນາະ ກິນນັ່ງ ພະລັງນ້ອຍນອນເນາະ. ເດີໆ ຂອບໃຈທາງຊ່າງເຮົານະ. ໃສ່ລອງເບິ່ງຢູ່ຫາໜັງທ່າແຂກນະ. ກິນນັ່ງກ່ອນ. ຄັກຢູ່ເດ້ນີ້ເນາະ. ດຽວຈົບຈາກນີ້ ດຽວຊິໃຫ້ທາງອາເຈືອງໄປເປັນລ່າມຢູ່ບ້ານອາດອນກ່ອນ. ໂດຍ. ພຸ້ນແຫຼະ. ເປັນລ່າມອີກ ບໍ່ຮູ້ເລື່ອງ ບໍ່ເຈົ້າກໍຟັງບໍ່ຮູ້ເລື່ອງ. ໜັກໄດ໋ ຄອບຄົວນີ້ເວົ້າລາວບໍ່ໄດ້ເລີຍ. ໂອ້ ຕ້ອງ ໜັກທັງຄົນ ໜັກທັງເຮືອນ. ໂອ້ໂຫ ເຮືອນນີ້ໄປເບິດເລີຍ. ນັ້ນຍັງວ່ານີ້ພໍໄດ້ນ້ອງເພິ່ນອັນນີ້ກ່ອນວ່າ ໃຫ້ລາວຈີ່ອັນນີ້ກ່ອນ ດຽວຈັ່ງໄປ. ເອົາ ເອົາລະເນາະ ຈີ່ນັ່ງຢູ່ທຸບນີ້ຈັກໜ້ອຍກ່ອນ ຊ່າງເຮົາກໍຊິເມືອ ຫາໄງແຕ່ງານ ແຕ່ຈັ່ງມາເຄຍໂຕນີ້ພີ່ນ້ອງເນາະ. ຊາຍເຮົາກໍເຫຼືອສ່ຳນີ້ແຫຼະພີ່ນ້ອງເອີຍເນາະ. ແລ້ວກະທໍ່ນີ້ເຫຼືອຢູ່ເສັ້ນໜຶ່ງ ແລ້ວກະ ຫິວເຂົ້າ ຕໍ່ມານີ້ເນາະ ຄືຈັ່ງເອົາດິນມາຖົມ ແລ້ວກະແມ່ນຫາທໍ່ມາວາງ ໃຫ້ນ້ອງໆເພິ່ນໂຍກຍ້າຍ ຖັງກະລະມັງໄປລ້າງໃຫ້ພຸ້ນ ແຕ່ວ່າໃຫ້ມັນແຫ້ງກ່ອນເນາະ. ເຕັມທີ່ແລ້ວພີ່ນ້ອງເອີຍເນາະ ທາງບໍ່ຊຽງກໍວ່າເລັ່ງສຸດໆແລ້ວລະ. ມື້ອື່ນ ກໍຕອນແລງ ຢາກໃຫ້ພີ່ໃຫ້ນ້ອງໃຫ້ຕິດຕາມເບິ່ງ ບໍ່ຢາກໃຫ້ຂາດຊ່ວງ ຢາກໃຫ້ມັນເບິ່ງນຳກັນ ແລ້ວມັນມີອະຄະຕິແບບວ່າມີໃນການເບິ່ງ ແລ້ວມີແບບພາກພູມໃຈນະພີ່ນ້ອງເອີຍເນາະ. ນີ້ກໍຖືວ່າໂອເຄແລ້ວ ນີ້ກໍເນາະ ເຫຼືອແຕ່ເຄຍພື້ນທີ່ ຮຽບຮຽງໃໝ່ ປັບທຳຄວາມສະອາດ ນີ້ກໍ ໂອ້ຍ ແລ້ວບັດນີ້ ຫ້ອງນ້ຳຫ້ອງໃນເນາະ. ເອົາ ດຽວສະຫຼຸບຍອດ ດຽວຄລິບໜ້າພຸ້ນແຫຼະພີ່ນ້ອງ ຈັ່ງວ່າກັນ ເພາະວ່າບໍ່ຊຽງບໍ່ໄດ້ເອົາບິນມາເນາະ ວ່າຫ້ອງນ້ຳນີ້ວ່າຊິເບິດຄ່າວໆປະມານເທົ່າໃດເນາະພີ່ນ້ອງເນາະ. ທັງຄ່າສ້າງ ທັງຄ່າຊື້ອຸປະກອນຫຍັງຕ່າງໆ ແຕ່ວ່າທາງໄມ້ເຮົານີ້ ເຮົາເອົາຢູ່ນີ້ນຳລວມນຳອີກນະພີ່ນ້ອງເອີຍເນາະ. ກໍຈະໄລ່ຕາມງົບຕາມນີ້ແຫຼະເນາະ ຈັ່ງວ່າກັນ. ອັນນີ້ກະເນາະ ຄ່າວໆ ຂະໜາດຄວາມກວ້າງຫ້ອງນ້ຳ ນີ້ແຫຼະ ໄກ່ ກວ້າງນີ້ 2 ແມັດ 50 ເຊັນ ຍາວນີ້ 2 ແມັດເນາະພີ່ນ້ອງເນາະ. ສ່ຳກັນກັບເຮືອນຂອງທາງນ້ອງສອນ ພໍດີພໍງາມເນາະ. ມີເງິນມີຄຳ ກໍປະມານ 30,000 ປາຍ ອະນາຄົດຂ້າງໜ້າກ່ອນເນາະ ໄດ້ກິນມ່ວນແຫຼະ. ກັນຂ້ອຍ ແຕ່ວ່າດຽວເບິ່ງບິນນຳກັນອີກທີໜຶ່ງກ່ອນເນາະ ວ່າເບິດເທົ່າໃດ. ໄປ ບາດນີ້ເນາະພີ່ນ້ອງເນາະ ຄລິບນີ້ກໍຊິໄດ້ລ່ຳລາພໍ່ແມ່ພີ່ນ້ອງໄປອີກຄືເກົ່າຄືເດີມນະພີ່ນ້ອງເດີເນາະ. ກໍຖືວ່າໂອເຄແລ້ວ ຫ້ອງນ້ຳຫ້ອງໃນເຮົາບາດນີ້ພີ່ນ້ອງເນາະ. ມີຫຍັງເພີ່ມເຕີມກໍນີ້ແຫຼະພີ່ນ້ອງເນາະ ຂຶ້ນຢູ່ກັບບຸນວາສະໜາຂອງທາງນ້ອງໆເພິ່ນເນາະ. ອັນນີ້ກໍທາງຜູ້ໃຫຍ່ໃຈບຸນນຳເນາະ ວ່າມອງເຫັນທາງນ້ອງເພິ່ນວ່າຊິຊົດຊ່ອຍແບບໃດເນາະ ເຮົາກໍບໍ່ສາມາດອັນນີ້ໄດ້ພີ່ນ້ອງເນາະ. ແຈກລ້ານບໍ່ໄດ້ຕິ ບໍ່ໄດ້ດອກ. ຄວາມຍິນດີນຳເນາະພີ່ນ້ອງເນາະ ກໍໄດ້ ເຮົາກໍບໍ່ມີຄືກັນ ໃຫ້ຂະຫຍັນໝັ່ນພຽນໃນຄອບໃນຄົວ ໃຫ້ປະຄັບປະຄອງກັນບາດນີ້ເນາະ. ນີ້ແຫຼະພີ່ນ້ອງເນາະ ໄປເນາະ ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນເດີເນາະ ທັງຜູ້ໃຫ້ ທັງຜູ້ຮັບ ທັງຜູ້ເບິ່ງ ທັງຜູ້ແຍງເນາະ ທັງທີ່ມອບໝາຍວຽກງານການສ້າງເນາະ. ຈັ່ງໃດກໍຂໍໃຫ້ຢູ່ດີມີແຮງ ລ່ຳລວຍ ສຸກກາຍສະບາຍໃຈ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເດີເນາະ. ສຽງກະຊິແຫບແບບບໍ່ຄ່ອຍດີປານໃດ ກະກາບຂໍໂທດຂໍອະໄພເລີຍພີ່ນ້ອງເດີເນາະ ເພາະວ່າຫາກະຟັກຟື້ນເປັນໄຂ້ ຈັດຢາເບິດຫຼາຍຊຸດແລ້ວພີ່ນ້ອງເອີຍ. ອັນນີ້ກະຍັງຊຶມໆເບີໆຢູ່ເນາະ ກິນຢາຫຼາຍໂພດບໍ່ຈັກພີ່ນ້ອງເອີຍເນາະ. ອາກາດປ່ຽນແປງ ເຈັບຄໍພີ່ນ້ອງເອີຍ ໄຂ້ຫວັດລົງຄໍເນາະ. ເອົາ ບາຍບາຍເດີພີ່ນ້ອງເດີເນາະ ຂອບມຸກຂອບໃຈຫຼາຍໆເນາະ ສະບາຍດີ.